ມື້ນີ້ເປັນອາການບໍ່ຊ່ວງແນວໃດກໍບໍ່ຮູ້ ເປັນອາການຄ້າຍໆຄືຄົນເມົາຄ້າງ ຫຼືວ່າເຮົາເມົາຄ້າງແທ້ບໍ່ຕຸເຈົ້າ? ກໍເລີຍຄິດຈະກິນເມນູເຜັດໆແຊບໆ ເຊິ່ງຈະເປັນເມນູໃສໄປບໍ່ໄດ້ ນອກຈາກຍຳໂຈງຍຳຈີນນັ້ນເອງ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນທຸກຄົນ. ເຮົາຈະເລີ່ມຕົ້ນຈາກວົງວຽນຂັນໝາກເບງເດີ ແລ້ວໃຫ້ທຸກຄົນຂີ່ຊື່ລົງມາທາງຫຼັກ 2. ຮ້ານນີ້ເຮົາເຄີຍຣີວິວໄປແລ້ວຄັ້ງໜຶ່ງ ແຕ່ຮອບທີ່ແລ້ວນັ້ນເຮົາບອກເສັ້ນທາງບໍ່ຄ່ອຍລະອຽດຈະແຈ້ງປານໃດ ຮອບນີ້ກໍເລີຍມາແກ້ໂຕຄືນ. ໂມງທີ່ເຮົາມານັ້ນກໍຈະປະມານ 6 ໂມງປາຍ ຫຼື 6 ໂມງເຄິ່ງນີ້. ລອງໄປເບິ່ງວ່າອາຫານການກິນເພິ່ນຍັງບໍ່ ເພາະວ່າລູກຄ້າເພິ່ນຫຼາຍແທ້ໆ. ພໍມາຮອດຈຸດນີ້ມາເຈີວົງວຽນອີກແລ້ວທຸກຄົນ ວົງວຽນອົງມັງຢູ່ໜ້າຄິວລົດເມເດີ. ແຂວງສະຫວັນນະເຂດເຮົາຖືໄດ້ວ່າເປັນແຂວງໜຶ່ງທີ່ແບບມີວົງວຽນຫຼາຍທີ່ສຸດເລີຍພີ່ນ້ອງເອີຍ. ຮູ້ສຶກວ່າມີຫຼາຍກວ່າແຂວງອື່ນອີກໄດ໋ທຸກຄົນ ຖ້າເຮົາຈື່ບໍ່ຜິດ. ຂີ່ກາຍວົງວຽນອົງມັງລົງມາໜ້ອຍໜຶ່ງ ທຸກຄົນກໍຈະເຈີຮ້ານເພິ່ນແລ້ວທຸກຄົນ. ເຊິ່ງຮ້ານທີ່ເຮົາມານັ້ນຈະເປັນຮ້ານໃສໄປບໍ່ໄດ້ ນອກຈາກຮ້ານຍຳຈີນມື້ອື່ນກິນຟຣີ. ມື້ນີ້ເຮົາມານະຄົນຫຼາຍໆທຸກຄົນ ລູກຄ້າເພິ່ນປົກກະຕິກໍຫຼາຍເປັນປະຈຳຢູ່ແລ້ວ. ມາເບິ່ງໃນສ່ວນເມນູອາຫານເພິ່ນທຸກຄົນ ມີຫຼາຍອັນຫຼາຍແນວ ເກືອບຄົບວົງຈອນເລີຍທຸກຄົນ. ຫວຍໄຂ່ເພິ່ນກໍເປັນຕາສະອອນທຸກຄົນ ເລັບມືໂໜງເລັບມືນາງ ເພິ່ນກໍຕີນບັກໃຫຍ່ໆ. ຍຳຈີນຮ້ານນີ້ແອມເຄີຍມາກິນເທື່ອທີສອງແລ້ວ ມາກິນຍາມໃດກໍຕິດໃຈຍາມນັ້ນທຸກຄົນ. ນ້ຳຍຳເພິ່ນຄືແຊບແລ້ວກໍເຂັ້ມຂຸ້ນແຮງ. ເວັ້ນແຕ່ເຮົາວ່າແຊບເລີຍທຸກຄົນ ຄົນອື່ນທີ່ເຄີຍກິນມາເຂົາກໍບອກວ່າແຊບ ແລ້ວກໍເປັນຮ້ານປະຈຳຫຼາຍໆຄົນອີກ. ນີ້ເດີເຈົ້າຂອງຮ້ານເພິ່ນເດີທຸກຄົນເດີ ຢືນຂາຍຢູ່ແບບນີ້ເດ້ ຕັ້ງແຕ່ເປີດຮ້ານຈົນປິດຮ້ານ ບໍ່ມີເວລາໄດ້ນັ່ງເລີຍ. ຖ້າຮ້ານເພິ່ນມີບ່ອນໃຫ້ນັ່ງ ລູກຄ້າກໍຄືຊິເຕັມທຸກຄົນ. ອັນນີ້ຫັ້ນເພິ່ນບໍ່ທັນໄດ້ມີບ່ອນໃຫ້ນັ່ງ ມີແຕ່ສັ່ງກັບບ້ານ. ເບິ່ງແຕ່ສີສັນຕອນເພິ່ນຍຳທຸກຄົນ ນ້ຳຍຳເພິ່ນໂຄດເຂັ້ມຂຸ້ນເລີຍ. ສ່ວນລົດຊາດຕ່າງໆ ຖ້າຜູ້ໃດບໍ່ມັກເຜັດ ແມ່ນສາມາດບອກເພິ່ນໄດ້ເດີ ຫຼືວ່າຖ້າຜູ້ໃດບໍ່ຮູ້ຈະສັ່ງແນວໃດ ກໍໃຫ້ເພິ່ນເອົາສູດຕາມຮ້ານເພິ່ນກໍໄດ້. ຮ້ານເພິ່ນມັນຈະເປີດຕັ້ງແຕ່ວັນຈັນຫາວັນເສົາເດີ ປິດທຸກໆວັນອາທິດນີ້ແຫຼະ ຖ້າເຮົາຈື່ບໍ່ຜິດ. ອັນນີ້ຈະເປັນຍຳຂອງເຮົາທຸກຄົນ ບັກຫຼາຍໆ ເຮົາຊື້ນະທຸກຄົນ 130,000 ກີບ ໄລ່ຈົນເທີບເຕັມຊາມໂລດ. ເພິ່ນໜ້າຈະຂາຍເປັນຂີດ ແຕ່ເຮົາບໍ່ແນ່ໃຈວ່າເພິ່ນຂາຍຂີດເທົ່າໃດນະຈ້າ ແຕ່ເຮົາກໍຈັບເອົາ ຈັບເອົາ. ແຕ່ມາຮອດເຮືອນຮອດຊານ ເຮົາກໍເທໃສ່ຈົງໃສ່ຈານທຸກຄົນ. ປ້າ ສີສັນເປັນຕາແຊບແຮງ. ມາຮ້ານນີ້ຍາມໃດຊື້ນ້ອຍບໍ່ໄດ້. ມາເດີ ມາເດີທຸກຄົນເດີ ມາກິນຍຳໂຈງຍຳຈີນນຳກັນເດີ. ໃຜທີ່ຮູ້ຈັກ ຫຼືເປັນລູກຄ້າປະຈຳເພິ່ນແດ່ທຸກຄົນ ຄອມເມັນມາບອກກັນແດ່ເດີວ່າລົດຊາດເປັນແນວໃດ. ສຳລັບເຮົາແມ່ນເຕັມ 10 ໃຫ້ 10 ເດີທຸກຄົນເດີ ແຊບແຮງ ເຂັ້ມຂຸ້ນຄັກ. ກິນຍຳຈີນຮ້ານເພິ່ນຍາມໃດ ຖ້າສົມມຸດວ່າເມົາກໍຄືຊ່ວງເມົາກໍບາດເລີຍນະພີ່ນ້ອງ. ພໍແຕ່ມາຮອດເຮືອນເຮົາກໍນັ່ງກິນຢູ່ໜ້າວົງໜ້າບ້ານໄປເລີຍຈ້າທຸກຄົນ ຈະໄດ້ຊື່ນຈົງຊື່ນໃຈວ່າຊັ້ນ. ກິນເຂົ້າໄປຍາມໃດກໍຊື່ນໃຈຍາມນັ້ນທຸກຄົນ. ໃຜທີ່ບໍ່ເຄີຍຊິມກໍຢ່າລືມໄປຊິມຕາມເຮົາເດີ. ສ່ວນຮ້ານເພິ່ນມັນຈະເປີດແຕ່ 4 ໂມງແລງຫາ 9 ໂມງແລງນີ້ແຫຼະ. ບາງມື້ອາຫານເບິດກ່ອນ ເພິ່ນກໍໜ້າຈະປິດໄປ. ອາຫານການກິນເພິ່ນກໍໜ້າຈະເໝິດໄວຢູ່ດອກທຸກຄົນ ເພາະວ່າລູກຄ້າເພິ່ນຫຼາຍໆແທ້ໆ. ບໍ່ແນ່ໃຈວ່າເພິ່ນສົ່ງທາງອອນລາຍບໍ່ ແຕ່ຖ້າເພິ່ນບໍ່ໄດ້ສົ່ງ ຖ້າຜູ້ໃດຢາກກິນກໍສາມາດໃຫ້ລາຍເດີມາຊື້ໃຫ້ເດີ. ສ່ວນຄ່າສົ່ງຕ່າງໆ ແມ່ນຂຶ້ນກັບໄລຍະທາງຂອງເພິ່ນເອງນະຈ້າ. ແຕ່ຄ່າສົ່ງແຕ່ລະບ່ອນກໍໜ້າຈະບໍ່ໄກປານໃດ ເພາະວ່າຮ້ານເພິ່ນກໍຢູ່ໃນຈຸດໃຈກາງເມືອງຢູ່. ເຂົາຈະເອີ້ນວ່າຮ້ານຍຳຈີນຫຼັກ 2 ຢູ່ບ່ອນຢູ່ແຖວຕະຫຼາດຂາຍຂອງກິນຫຼັກ 2 ແມ່ນທຸກຄົນ ສະໂມສອນຂອງກິນວ່າຊັ້ນສະໄປ. ຖ້າເຮົາຈື່ບໍ່ຜິດ ຄືໄດ້ຍິນເພິ່ນວ່າຮ້ານເພິ່ນມີສອງສາຂາແມ່ນບໍ່ ຢູ່ໃນສະຫວັນນະເຂດເຮົາ ຄືວ່າຢູ່ທາງລົງຄາສິໂນສາຂາໜຶ່ງ. ເອົາໄວ້ມື້ໜ້າເຮົາຈະໄປລອງຊິມເບິ່ງທຸກຄົນ. ແຕ່ລົດຊາດກໍອາດຈະຄືກັນທຸກຄົນ ເພາະວ່າເປັນເຈົ້າຂອງດຽວກັນ. ກໍບໍ່ຮູ້ແຫຼະເນາະທຸກຄົນເນາະ ເພາະວ່າໄປສາຂາສອງກໍປ່ຽນຄົນເຮັດເດ້ເນາະ ລົດຊາດອາດຈະປ່ຽນໄປກໍມີເນາະ. ເວົ້າຢອກເດີທຸກຄົນເດີ ແຕ່ລົດຊາດກໍໜ້າຈະຄືກັນຫັ້ນແຫຼະທຸກຄົນ ເພາະວ່າເພິ່ນໃຊ້ນ້ຳແຈ່ວນ້ຳຍຳຈາກອັນດຽວກັນ ຈາກບ່ອນດຽວກັນ. ຢ່າລືມມາຊິມຕາມເຮົາເດີທຸກຄົນເດີ ຮັບຮອງວ່າລົດຊາດຖືກໃຈແນ່ນອນ.